ສະບາຍດີເນາະ, ມື້ນີ້ອາຈານຈະມາແບ່ງປັນໄວຍາກອນອັນໜຶ່ງທີ່ເຂົາເຈົ້າໃຊ້ຫຼາຍເນາະ ໃນການສອບເສັງເດີເນາະ. ສຳລັບໄວຍາກອນໂຕນີ້ແມ່ນມີສອງໂຕເນາະ. ອັນທີໜຶ່ງແມ່ນຫຍັງ? ເອ ຊໍ ກາຈິນະ. ເອຊໍກັບກາຈິນີ້ ເອຊໍນີ້ແປວ່າຈາກນະ, ກາຈິນີ້ແປວ່າຫາ ຫຼືວ່າຮອດນະ. ໂອເຄ ຈາກອັນນີ້ໄປຫາອັນນີ້ ຫຼືຮອດອັນນີ້ເນາະ. ເຮົາມາ ອາຈານຊິຍົກຕົວຢ່າງໃຫ້ເດີເນາະ. ຕົວຢ່າງທີໜຶ່ງ ຕົວຢ່າງທີໜຶ່ງນີ້ ສົມມຸດວ່າເຮົາຈະໃສ່ວ່າ ແມ່ນຫຍັງ? ຈິບ ເອ ຊໍ ແລ້ວກໍ ຮັກຄິວ ກາຈິ ຫຍັງ? 30 ປຸນ ຈິມ ຄໍລຽວໂຢ. ເຮັດແບບນີ້ເຮົາຈະບອກວ່າ ຄື ຈິບເອຊໍເນາະ ແປວ່າຈາກເຮືອນເນາະ, ຮັກຄິວກາຈິ ແປວ່າຮອດໂຮງຮຽນ. ໂຕນີ້ແມ່ນໃຊ້ເວລາປະມານ 30 ນາທີນະ. ຈິບເອຊໍ ຮັກຄິວກາຈິ 30 ປຸນຈິມ ຄໍລຽວໂຢເນາະ ອັນນີ້ນະ. ແລ້ວກໍມາເບິ່ງຕົວຢ່າງຕົວທີສອງເນາະ. ຕົວຢ່າງທີສອງນີ້ບອກວ່າ ອິນຊອນ ເອຊໍ ເຈຈູໂຕ ກາຈິ ເພໂຣ ຄາໂຢເນາະ. ອັນນີ້ປະໂຫຍກນີ້ມີຄວາມໝາຍວ່າ ຈາກອິນຊອນໄປຫາເຈຈູໂຕ ແມ່ນເຮົາຈະໄປດ້ວຍເຮືອເນາະ, ມີຄວາມໝາຍຄືແບບນີ້ເນາະ. ສະນັ້ນຢູ່ໃນປະໂຫຍກນີ້ມັນຈະແປວ່າ ເອຊໍ ກາຈິນີ້ມີຄວາມໝາຍວ່າ ຈາກຈຸດໃດຈຸດໜຶ່ງໄປຫາຈຸດໃດຈຸດໜຶ່ງ ເຮົາໃຊ້ເວລາເທົ່າໃດ ຫຼືວ່າຈາກຈຸດ A ໄປຫາຈຸດ B ໄປດ້ວຍພາຫະນະອັນໃດເນາະ. ເຂົາເຈົ້າມັກຈະໃຊ້ເອຊໍກັບກາຈິໃນກໍລະນີຄືແບບນີ້ເນາະ. ບັດນີ້ເຮົາມາເບິ່ງຕົວທີສອງເນາະ ໃນມື້ນີ້ເນາະ. ທີສອງໃນມື້ນີ້ແມ່ນ ພູທໍເນາະ, ພູທໍ ພູທໍ ແລ້ວກໍກາຈິ. ພູທໍກັບກາຈິນີ້ກໍຄ້າຍຄືກັນເຖິງເນາະ. ພູທໍນີ້ແປວ່າຕັ້ງແຕ່ເນາະ, ຕັ້ງແຕ່ນີ້ໄປຫາ ຫຼືວ່າຮອດຄືກັນເນາະ, ຮອດ ຕັ້ງແຕ່ຈຸດໃດຈຸດໜຶ່ງໄປຫາຈຸດໃດຈຸດໜຶ່ງເນາະ. ຕົວຢ່າງ ອາຈານຊິຍົກຕົວຢ່າງເນາະ. ຕົວຢ່າງວ່າ ຂ້ອຍເຮັດວຽກເນາະ ຕັ້ງແຕ່ຕອນເຊົ້າຈົນຮອດຕອນແລງເນາະ ຫຼືວ່າຂ້ອຍເຮັດວຽກຕັ້ງແຕ່ 9 ໂມງເຊົ້າຫາ 5 ໂມງແລງເນາະ. 9 ໂມງເຊົ້າແມ່ນ ໂອຈອນ ໂອຈອນ ອາຮົບຊີພູທໍເນາະ. ໂອເຄ ຊີພູທໍເນາະ ພູທໍ ໂອຫູ ທາຊອດ ທາຊອດຊີກາຈິ ແລ້ວກໍເຮັດວຽກບໍ່ ອິລເຮໂຢເນາະ. ອັນນີ້ ຂໍ້ນີ້ມີຄວາມໝາຍວ່າ ຂ້ອຍເຮັດວຽກຕັ້ງແຕ່ເນາະ, ຂ້ອຍເຮັດວຽກຕັ້ງແຕ່ ໂອເຄ ຂ້ອຍເຮັດວຽກຕັ້ງແຕ່ 9 ໂມງເຊົ້າເນາະ ຫາກາຈິເນາະ ຫາແມ່ນ ຂ້ອຍເຮັດວຽກຕັ້ງແຕ່ 9 ໂມງເຊົ້າຫາຕອນ ໄປ ແປັບໜຶ່ງນະ ຂ້ອຍເຮັດວຽກຕັ້ງແຕ່ 9 ໂມງເຊົ້າໄປຫາ 5 ໂມງແລງ ຄືແບບນີ້ນະ. ເຄ ອີເດນີ້ໄປເຮັດວຽກນະ ຂ້ອຍເຮັດວຽກຕັ້ງແຕ່ຕອນ 9 ໂມງເຊົ້າຫາ 5 ໂມງແລງນະ ຫຼືວ່າເຮົາຊິເວົ້າ ຫຼືເຮົາຈະຍົກຕົວຢ່າງອີກຕົວໜຶ່ງວ່າ ພັກແລ້ງປີນີ້ເນາະ ແມ່ນຕັ້ງແຕ່ເດືອນ 7 ຫາເດືອນ 8 ຄືແບບນີ້ນະ. ອີບອນ ອີບອນແປວ່າຄັ້ງນີ້ນະ ອີບອນພັງຮັກນະ ພັງຮັກນີ້ມີພັກແລ້ງເດີນະ ພັກແລ້ງ ອີບອນພັກກຶນ ພັກແລ້ງຄັ້ງນີ້ເນາະ ຄືເລືອກຄັ້ງລະ ພັກແລ້ງໃນປີນີ້ນະ ແມ່ນຕັ້ງແຕ່ເດືອນ 7월 7월부터 7월부터 ຕັ້ງແຕ່ເດືອນ 7 ຫາເດືອນ 8 ເນາະ ເດືອນ 8 8월까지 8월까지 ໂອ້ຍ ອັນນີ້ບໍ່ພໍຊ້ຳເນາະ. ໂອເຄ ຕັດແປັບໜຶ່ງນະ ລົບນີ້ອອກກ່ອນ. ຕັ້ງແຕ່ເດືອນ 7 ຫາເດືອນ 8 ນະ 8 8월까지 입니다 ນະ. ໂອເຄ ຢູ່ໃນປະໂຫຍກນີ້ມີຄວາມໝາຍວ່າ ພັກແລ້ງປີນີ້ແມ່ນບໍ່? ພັກແລ້ງປີນີ້ແມ່ນຈະເລີ່ມແຕ່ ຫຼືວ່າຕັ້ງແຕ່ ແມ່ນເນາະ ອັນນີ້ແປວ່າແມ່ນ ພັກແລ້ງປີນີ້ ພັກແລ້ງປີນີ້ນະ ແມ່ນເລີ່ມຕັ້ງແຕ່ເດືອນ 7 ຫາເດືອນ 8 ຄືແບບນີ້ເນາະ. ສະນັ້ນໄວຍາກອນ 에서 ຫຼືວ່າ 까지 ຫຼືວ່າ 부터까지 ອັນນີ້ແມ່ນເປັນໄວຍາກອນອັນໜຶ່ງທີ່ເຂົາເຈົ້າໃຊ້ຫຼາຍໃນຊີວິດປະຈຳວັນເນາະ ເວລາໄປສອບເສັງກໍອອກຫຼາຍເນາະ. ເຊັ່ນວ່າເຮົາສາມາດທີ່ສ້າງອີກປະໂຫຍກຕົວໜຶ່ງ ໂດຍທີ່ວ່າບໍ່ມີ 까지 ເນາະ ໂດຍທີ່ເຮົາໃຊ້ 부터 ເທົ່ານັ້ນເນາະ. ເຊັ່ນວ່າ ຂ້ອຍ ຂ້ອຍເຮັດວຽກຕັ້ງແຕ່ 9 ໂມງເຊົ້າເນາະ ເວລາເຮົາຈະໃຊ້ຄຳວ່າຕັ້ງແຕ່ເນາະ ແມ່ນ 저는 9시부터 ໂອເຄ 9시부터 일해요. ໂອເຄ ແບບນີ້ກໍໄດ້ນະ ເຂົາເຈົ້າກໍໃຊ້ຄືແບບນີ້ນະ. ຂ້ອຍ 저는 ຂ້ອຍນະ ຂ້ອຍແມ່ນເຮັດວຽກແມ່ນຕັ້ງແຕ່ 9 ໂມງເຊົ້າ ຄືແບບນີ້ນະ. ເຂົາເຈົ້າໃສ່ວ່າ 오전 ໃນທາງນັ້ນກໍໄດ້ນະ. 저는 오전 9시부터 일해요. ຄົນເກົາຫຼີເຂົາຈະມັກໃຊ້ວ່າ 부터 ຄືແບບນີ້ນະ. ສະນັ້ນ ຕົວນີ້ແມ່ນໄວຍາກອນທີ່ວ່າຈະມາແບ່ງປັນໃນມື້ນີ້ເນາະ. ຈະເປັນໄວຍາກອນທີ່ສຳຄັນທີ່ເຂົາຈະມັກໃຊ້ໃນການສອບເສັງເນາະ. ເຂົາເຈົ້າກໍໃຊ້ຕົວນີ້ຫຼາຍເນາະ. ສະນັ້ນ ອັນນີ້ກໍເປັນຕົວທີ່ອາຈານແບ່ງປັນໃນມື້ນີ້ເດີ. ເວລາ ຈື່ໄວ້ເນາະ ຖ້າພວກເຈົ້າຮຽນໄວຍາກອນຕົວນີ້ໄດ້ແລ້ວກໍຢ່າລືມກົດໄລ ກົດແຊ ກົດໃຫ້ກຳລັງໃຈອາຈານເດີເນາະ ເພາະວ່າອາຈານກໍຈະພະຍາຍາມແບ່ງປັນຄວາມຮູ້ທີ່ອາຈານມີເນາະ ຜ່ານທາງຢູທູບໃຫ້ແກ່ນ້ອງໆທີ່ວ່າຢູ່ທາງບ້ານ ຫຼືວ່າຍັງບໍ່ໄດ້ມາຮຽນກັບອາຈານເນາະ ກໍໄດ້ຮຽນດ້ວຍຕົນເອງ ສຶກສາດ້ວຍຕົນເອງເນາະ. ກໍຄວາມພະຍາຍາມຂອງແຕ່ລະຄົນກໍຈະຊ່ວຍທີ່ຈະເຮັດໃຫ້ແຕ່ລະຄົນນັ້ນບັນລຸເປົ້າໝາຍໄດ້ເນາະ. ໂອເຄ ຂໍຂອບໃຈ.